ກ່ອນພີ່ນ້ອງເອີຍ. ໂດຍ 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 ຂໍອະນຸຍາດຂຶ້ນໄປເດີ. ໂດຍ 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 ປ້າ ອຸ້ຍ ປ້າໂທ້ ເອີຍ ເອີຍ ພີ່ນ້ອງ ນີ້ ໂອ້ຍ ໂອ້ ໂອ້ຍ ອັນນັ້ນກໍຫັກອີກ. ມາ ປ້າໂທ້ ໂອ້ຍ ພີ່ນ້ອງເອີຍ ພໍບໍ່ພໍ ລະວັງເດີ ໂຕໃຫຍ່. ອັນນີ້ສະພາບບ່ອນເຮົາຢູ່ ເຮັດຢູ່ເຮັດກິນແນວນີ້ເນາະ. ແມ່ນລະ. ເວລາເຮົາຫຼັບເຮົານອນນີ້ ເຮົານອນກັນຈັ່ງໃດນີ້ຫະ? ນອນນີ້ແຫຼະ. ໂອ້ ຜ້າຫົ່ມແພປົກນີ້ກໍແບບຊີ້ເນາະ. ແມ່ນລະ. ປາດໂທ້ ຂໍອະນຸຍາດເດີພີ່ນ້ອງຜູ້ ນອນດູເດືອນດູດາວເນາະ. ແມ່ນ. ຊົມເດືອນຊົມດາວຢູ່ນີ້ ພີ່ນ້ອງເອີຍ. ໂອ້ ຂໍອະນຸຍາດນຳ. ແມ່ນ. ນີ້ ໂອ້ ເນາະ ເຮີ້ຍ ລະວັງເດີ 7-8 ປີນີ້ແຫຼະ ມັນຊິທັບຫົວໄດ໋ນີ້. ຖ້າທັບນີ້ອັນຕະລາຍເດ້ ບໍ່ພໍ ລະວັງຕົກເດີນີ້ ພື້ນ. ຂໍອະນຸຍາດເດີພີ່ນ້ອງເອີຍ ຂໍອະນຸຍາດເຮືອນ ເຈົ້າຂອງເຮືອນເພິ່ນນີ້ ນີ້ທະລຸ. ອັນນີ້ລູກຕົກບໍ່ນີ້ຫະ? ແມ່ນ. ຫ້ອຍລູກຕົກລົງໄປເດ້ນີ້ເນາະ. ໂອ້ຍ ໄປແຮງໜັກບາດນີ້. ຈັບນີ້ໄດ້ບໍ່ນີ້? ມັນຊິບໍ່ຄຸໄປບໍ່ນີ້? ໂອ້ຍ ພີ່ນ້ອງເອີຍ ປໍ ນີ້ໆໆ ມັນ ມັນຫັກ ມັນຫັກເລີຍ ມັນຫັກ ແລ້ວເຮົານອນນີ້ ເຮົາຊິວ່າຈັ່ງໃດລະບາດນີ້? ເຮົານອນເຮົາລະວັງຢູ່ບໍ່ ຫຼືວ່າໃດໆ? ຖ້າລົມແຮງໆ ຫຼັບແລ້ວບໍ່ໄດ້ລະວັງແຫຼະກະເນາະ. ອັນນັ້ນບໍ່ໄດ້ຫຼັບນັ້ນລະວັງ. ມື້ນີ້ກິນເຜືອກກິນມັນແທນເນາະ ມີບໍ່ເຂົ້າ? ບໍ່ ບໍ່ມີເຂົ້າ. ອໍ ກິນມັນ. ປໍ ມັນກໍຫົວໃຫຍ່ອີ່ຫຼີຫຼໍ. ເອົາມາເບິ່ງດູ ມັນອີ່ຫຍັງອັນນີ້ຫະ? ໄດ້ນອນແຕ່ບ່ອນນີ້ວ່າພອນ. ເບິ່ງດູ ກິນມັນແທນເຂົ້າວ່າພອນ. ໂອ້ຍ ຕາຍແລ້ວພີ່ນ້ອງເອີຍ ບາດນີ້ ສຸດຍອດໄປເລີຍ ຄອບຄົວນີ້ພີ່ນ້ອງເອີຍ. ຕົ້ນທຶນຊີວິດຕ່ຳເນາະ. ແມ່ນ. ບໍ່ພອນເອີຍ ເນາະ. ຝົນນີ້ຕົກປຽກນີ້ ເຮົາໄປເຮັດຈັ່ງໃດກັນນອນນີ້? ເອົ້າ ເຮົາມາຊົນແຕ່ບ່ອນດຽວນີ້ບໍ່? ແມ່ນແຫຼະ. ຮະ? ແມ່ນແຫຼະ. ໂອ້ໂທ້ ລູກເຕົ້ານີ້ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ຮັກນາຄູມັນສອນແຕ່ລະມື້ ມັນບໍ່ຮອດອາທິດ. ໂອເຄ ພີ່ນ້ອງເອີຍເນາະ ທາງບ່າວຫຼ້າ ຫຼັງຈາກທີ່ວ່າກັບມາກັບບ່າວພອນເນາະ ບ່າວພອນສະບາຍດີເດີ ກັບມາຈາກບ້ານແມ່ເຖົ້າໄທເນາະ ໄປມອບເຄື່ອງຂອງ ກໍມີທາງນາຍບ້ານເພິ່ນຂໍຄວາມຊ່ວຍເຫຼືອກໍວ່າແມ່ນເນາະ. ໂດຍ ໂດຍ ໂດຍ. ທາງລູກບ້ານເພິ່ນນີ້ ສະພາບພີ່ນ້ອງເອີຍ. ໂດຍ. ເນາະ. ແມ່ນ. ເອົ້າ ສະບາຍດີນາຍບ້ານ. ສະບາຍດີ. ກໍພໍດີເພິ່ນຂໍຄວາມຊ່ວຍເຫຼືອມາ ແລ້ວກໍຊິໄດ້ເຂົ້າມາເບິ່ງຄອບຄົວນີ້ເນາະ. ໂດຍ. ຄືສະພາບເຮືອນຊານນີ້ເບິ່ງບໍ່ເປັນເລີຍເນາະ. ແມ່ນ. ອັນນີ້ ເບິ່ງບໍ່ເປັນແລ້ວ. ເປັນຈັ່ງໃດນາຍບ້ານ? ທຸກຍາກອີ່ຫຼີ. ທຸກຍາກອີ່ຫຼີ. ແມ່ນ. ງົວຄວາຍກໍບໍ່ມີ. ໂດຍ. ລົດຊິໄຖນາກໍບໍ່ມີ, ລົດຈັກກໍບໍ່ມີ, ລົດຖີບກໍບໍ່ມີນະ. ບໍ່ມີຫຍັງເລີຍ. ງົວຄວາຍເປັດໄກ່ນີ້ແຮງໄກ່ ມັນຊິກັນ ບໍ່ມີນຳ ທຸກອີ່ຫຼີ. ໂດຍ ໂດຍ. ແມ່ນ. ແຕ່ລະປີນີ້ຂໍເຂົ້າກິນ. ຂໍເຂົ້າກິນ ແລ້ວກໍມີເງິນກໍຊື້ ຄື ຄັນບໍ່ມີແລ້ວກໍຢູ່ຫັ້ນແຫຼະ. ເລື່ອງເຮັດນີ້ເຮັດແມ່ນບໍ່? ໂດຍ ເຮັດ. ເຮັດ ເຮັດນີ້ເຮັດ ເຮັດ. ຂະຫຍັນຢູ່ ຂະຫຍັນ ແຕ່ບໍ່ພໍຢູ່ພໍກິນ. ບໍ່ພໍຢູ່ບໍ່ພໍກິນ. ສະ ໄປ ແມ່ນ ໄປແນະນຳເບິ່ງເລີຍພີ່ນ້ອງ. ໂດຍ ໄປ ພາເຮົາເຂົ້າໄປເບິ່ງເລີຍ ຄອບຄົວເຮືອນຊານເພິ່ນພີ່ນ້ອງເອີຍ. ເນາະ ປາດ ໂທ້ ທຸກອີ່ຫຼີເດ້. ສະພາບການເປັນຢູ່. ທຸກອີ່ຫຼີ ແມ່ນ ເວົ້າຊື່ໄດ້ທຸກອີ່ຫຼີ. ນີ້ເນາະ ເຈົ້າຂອງເຮືອນຊານ. ແມ່ນລະ. ປາດ ສະບາຍດີ. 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 ປາດໂທ້ ພີ່ນ້ອງ ເຮືອນເຈົ້າແທ້ໆບໍ່? ແມ່ນລະ. ເຮືອນແທ້ໆ. ແມ່ນ. ອໍ ພີ່ນ້ອງເອີຍ ດຽວຂໍຊູມເບິ່ງເດີ. ແມ່ນ. ປາດໂທ້ ໄປຢູ່ໄປກິນໄປນອນກັນຈັ່ງໃດລະບາດນີ້ ອັນນີ້ຮະ ນອນແບບນີ້ແຫຼະ. ຄື ເບິ່ງເຮືອນຕົວເອງ ຊິໄປໃສ ນອນຢູ່ນີ້ ກໍນອນຢູ່ໃນເຮືອນນີ້ແຫຼະ. ໂດຍ ແດດກໍຢູ່ນີ້ແຫຼະ ແດດກໍຢູ່ນີ້ແຫຼະ. ຂໍອະນຸຍາດຖາມໜ້ອຍໜຶ່ງເນາະ. ໂດຍ. ຄືເຟືອງອັນນີ້ບໍ່ມີບໍ່? ເອົາມາ ບໍ່ມີ ໝົດເຂົາປັ່ນແຫຼະ. ເຂົາປັ່ນເບິດ. ເຂົາປັ່ນໝົດ. ປົກກະຕິເຮົາຕ້ອງອາໄສເຟືອງຈາກເຂົ້ານີ້ເນາະ. ໂດຍ. ແມ່ນ. ແລ້ວເຂົາປັ່ນເບິດເລີຍ. ເຂົາປັ່ນໝົດ. ບໍ່ມີບ່ອນເອົາ. ບໍ່ມີບ່ອນເອົາ ບໍ່ມີບ່ອນເອົາເນາະ. ບໍ່ ບໍ່ມີ. ສ່ວນຫຍ້າເດ້ຊະ ຫຍ້ານີ້ມີບໍ່ ຫຍ້າແພກຫຍ້າຫຍັງ? ບໍ່ມີຫຍ້າ ມັນນ້ຳຖ້ວມດຸໆ ບອກ. ນ້ຳຖ້ວມດຸໆ ມັນຕາຍເບິດ. ຕາຍເບິດ ຕາຍເບິດ. ຄືສະພາບເຮົາບໍ່ມີຫຍັງຊິມຸງເນາະ. ແມ່ນ. ມັນກໍເລີຍປ່ອຍແບບຊີ້ເນາະ. ໂດຍ ໂດຍ ໂດຍ. ປ່ອຍນີ້. ຂະຫຍັນຢູ່ເນາະ ເຮົານີ້ຫາຢູ່ຫາກິນຢູ່. ຂະຫຍັນເຮັດ ແລ້ວກໍບໍ່ພໍໄດ້. ຂອງພໍ່ແມ່ເຂົາ ບໍ່ແມ່ນວ່າເຮົາເວົ້າ ເພິ່ນກໍໝົດ ແມ່ ໂດຍ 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 ພໍ່ແມ່ກໍທຸກຄືກັນ. ອ້າວ ນາຍບ້ານເຂົ້າມາທາງນີ້ນະ. ພໍ່ແມ່ນີ້ກໍທຸກຄືກັນເນາະ. ທຸກຄືກັນ ບໍ່ມີແນວໃຫ້ນະ. ໂດຍ ໂດຍ. ນີ້ແຫຼະຜູ້ອາຍ ເນາະ ທຸກ ບາດນີ້ ແລ້ວເຮົາຢູ່ເຮົາກິນກັນຈັ່ງໃດ? ຂໍອະນຸຍາດຖາມອີກທີໜຶ່ງເນາະ. ຫາຂໍແລ້ວ ຫາຂໍກິນແຫຼະ ໝູ່ໃຫ້ກິນ ໝູ່ບໍ່ໃຫ້ຢາ. ມີເງິນຊື້ ຄັນບໍ່ມີເງິນກໍນັ່ງຢູ່ຫັ້ນແຫຼະ. ຫາກິນໜໍ່ໝອກໜໍ່ໄມ້ເທົ່ານີ້ແຫຼະ ເຮັດອາຫານ. ໂດຍ ໂດຍ ໂດຍ. ອັນນີ້ຍາຍວັນ ນາຍບ້ານນີ້ຢືນຢັນເລີຍເນາະ. ໂດຍ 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 ແມ່ນແຫຼະ. ອໍ ພີ່ນ້ອງເອີຍ ນີ້ ຊິຢືນຢັນໃຫ້ດອກຕົວນີ້ຫັ້ນນະ. ຂ້າພະເຈົ້າເອງກໍເບິ່ງແຍງຕະຫຼອດ ເຫັນບໍ່? ລູກບ້ານເນາະ. ລູກບ້ານ. ນັ້ນແຫຼະ ຂໍເພິ່ງພາທັງ ໄດ້ ທາງເທິງຂອງເຮົາຫັ້ນແຫຼະ. ໂດຍ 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 ໂດຍ. ໃຫ້ເບິ່ງໃຫ້ແຍງ ຊ່ວຍເຫຼືອກັນຫັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະຄືສະພາບຄວາມເປັນຈິງວ່າຊັ້ນຊະ. ແມ່ນ. ໂດຍ ນີ້ແຫຼະພີ່ນ້ອງເອີຍເນາະ ການເປັນຢູ່ເນາະ ບໍ່ພໍເນາະ. ແມ່ນແຫຼະ. ບໍ່ແມ່ນນະ ເພິ່ນບໍ່ເຮັດພີ່ນ້ອງ ໄປ ອັນນ່າ ຂໍເຟືອງ ເຟືອງເຂົາປັ່ນຫັ້ນນະ. ມັນໝົດ ສະໄໝກ່ອນ. ບໍ່ແມ່ນຄືສະໄໝກ່ອນເດ້. ສະໄໝ ດຽວນີ້ມັນໝົດ ມັນເບິດເນາະ. ຫຍ້າແພກກັບນ້ຳຖ້ວມມັນແຖວນີ້ ນ້ຳຖ້ວມໝົດເລີຍນະ. ຫຍ້າແພກກັບນ້ຳຖ້ວມເບິດ. ຄັນຢູ່ໂຄກມັນບໍ່ມີເດ້ ອັນນັ້ນຫຍ້າແພກ. ເປັນນາຂອງເຂົາ ເຂົາກໍບໍ່ໃຫ້ແລ້ວເນາະ. ໂດຍ. ເຂົາບໍ່ໃຫ້ ເຂົາກໍໄວ້ໃຫ້ງົວໃຫ້ຄວາຍເຂົາເນາະ. ແມ່ນ. ເພື່ອເຂົາກໍມີຢູ່ໄວ້ຢູ່ໜຶ່ງ ເຂົາກໍຊິມຸງຖຽງນາ. ໂດຍ ເຂົາກໍເອົາໄວ້ມຸງຖຽງນາຂອງເຂົາອີກເນາະ. ແມ່ນ. ສະແດງວ່າເຂດນີ້ບາງເທື່ອກໍໄດ້ກິນເຂົ້າ ບາງເທື່ອກໍບໍ່ໄດ້ກິນ ນ້ຳຖ້ວມເນາະ. ແມ່ນ ແມ່ນແລ້ວ. ບໍ່ມີໄພນ້ຳຖ້ວມ. ຢ່າວ່າກົວປີໄດ້. ນ້ຳຖ້ວມຫັ້ນໃດ. ແມ່ນ. ນ້ຳຂຶ້ນຈາກເຊນີ້ເນາະ. ໃນເຂດຈາກເຊໃຫຍ່ນີ້ເນາະ. ແມ່ນແລ້ວ. ອໍ ສະເພາະແລ້ວເຮັດໃຫ້ອຶດຢາກເນາະ. ແມ່ນແຫຼະ. ສອງທົ່ວ ແລ້ວເຂົ້ານ້ຳກໍບໍ່ໄດ້ກິນຊ້ຳ ຊຸມເຈົ້ານີ້. ບໍ່. ບໍ່ມີກິນ. ບໍ່ນະ. ປອດ ບ່າວພອນ. ຝົນຕົກແດດກໍແມ່ນຢູ່ນີ້. ຢູ່ນີ້ແຫຼະ. ໜາວກໍຢູ່ນີ້. ຢູ່ນີ້. ອໍ ລູກ ຍາມໜາວນີ້ພາກັນໄປຢູ່ຈັ່ງໃດ? ມີຜ້າຫົ່ມຜ້າປົກຢູ່ບໍ່ນີ້? ຢູ່ນີ້ແຫຼະ ພ້ອມກັບນອນນີ້ແຫຼະ. ຄືເຮົານີ້ທຸກຕັ້ງແຕ່ພໍ່ແຕ່ແມ່. ແມ່ນ. ແມ່ນນອນໃນບ້ານ. ແມ່ນ ແມ່ນ ພໍ່ແມ່ກໍທຸກຄືກັນ. ບໍ່ມີຫຍັງເລີຍ. ຍັງຊ່ວຍກັນນະ ເວົ້າລວມແລ້ວ. ເວົ້າງ່າຍ ບໍ່ມີອັນ ແມ່ນ ຕົ້ນທຶນ ບໍ່ມີຫຍັງ ບ່າວພອນ. ແມ່ນ ແມ່ນ. ກໍເລີຍບໍ່ຮູ້ວ່າຊິເຮັດຫາຈັ່ງໃດກິນເນາະ. ໂດຍ. ແມ່ນ. ຊັກໜ້າວິດຫຼັງ ຊັກຫຼັງວິດໜ້າ. ແມ່ນ. ໄປຂໍເຂົ້າບໍ່? ກໍເຂົາໝູ່ໃຫ້ ບ່ອນໝູ່ໃຫ້ຈັ່ງໃຫ້ ໝູ່ບໍ່ໃຫ້ກໍບໍ່ໃຫ້. ໄປຂໍມາກິນນີ້ເນາະ. ແມ່ນ. ບ່ອນພີ່ນ້ອງກັນຈັ່ງຂໍ. ຄັນຜູ້ອື່ນຜູ້ໄກຮູ້ບໍ່ໄດ້ເງິນກໍບໍ່ໄດ້ກິນເລີຍເຈົ້າ. ໂດຍ ໂດຍ ໂດຍ. ແນວນັ້ນ. ຂໍອະນຸຍາດເນາະ ແມ່ນ ບ່າວພອນ ຖາມຊື່ເຈົ້າ ຊື່ຈັ່ງໃດ? ໝື່ນ. ຊື່ໝື່ນເນາະ. ແມ່ນ. ຊື່ອ້າຍໝື່ນ. ອ້າຍໝື່ນເນາະ. ເມຍເດ້? ເມຍເຈົ້າ. ເມຍນີ. ນາງນີ. ນາງນີ. ລູກສາວ. ລູກສາວ ລູກຊາຍ. ຊາຍອາວີ. ອາວີ. ອາວີ. ນີ້ອັນນີ້ ສົມດີ ສົມດີ. ສົມດີ. ແມ່ນ. ມີລູກຊາຍຜູ້ດຽວ ລູກສາວຜູ້ດຽວເນາະ. ແມ່ນ. ລູກຊາຍສອງຄົນ. ແມ່ນ. ຜູ້ນ້ອຍໆນຳແດ່ເນາະ. ແມ່ນ. ແມ່ນ. ເພິ່ນກໍກິນນົມພຸ້ນ ພີ່ນ້ອງເອີຍ ຮ້ອງໄຫ້ຢູ່. ພຸ້ນ ສະພາບເຮືອນຊານບ່າວພອນ. ເຫັນແລ້ວກໍ ໂອ້ ໜ້າເວທະນາເນາະ. ເນາະ. ແມ່ນ. ຊິເຮັດຈັ່ງໃດລະບາດນີ້ ພີ່ນ້ອງເອີຍ. ພິຈາລະນານຳກັນເບິ່ງບາດນີ້ ຄອບຄົວນີ້ເນາະ. ແມ່ນ. ຮາຍ ບ່າວພອນເອີຍ ໄປ ຂໍອະນຸຍາດຂຶ້ນໄປເບິ່ງໄດ້ບໍ່ ໜ້ອຍໜຶ່ງ ໄປ ໄດ້ ໄປ ຂຶ້ນນຳກັນໜ້ອຍໄປ. ບໍ່ຕົກບໍ່ຂຶ້ນໄປນີ້? ຕົກ. ພຸ້ນ ພີ່ນ້ອງເອີຍ. ເບິ່ງແລ້ວຢຽບຕາມມັນຫາວແລ້ວ. ຜ້າຫົ່ມໄດ້ເນາະ ຫັ້ນເນາະ ໂຕນັ້ນເນາະ. ໂອ້ຍ ພີ່ນ້ອງເອີຍ ເອົາ ເບິ່ງ ພີ່ນ້ອງເອີຍ ສະພາບ ນີ້ແຫຼະພີ່ນ້ອງເອີຍ ເຮົາບໍ່ມີຕົ້ນທຶນຊີວິດ ມັນກໍເປັນແບບນີ້ເນາະ. ພໍ່ແມ່ເພິ່ນບໍ່ພາມີ ກໍເລີຍທຸກ ລຸ້ນລູກລຸ້ນຫຼານກໍທຸກເນາະ. ອໍ ນີ້ ຜ້າຫົ່ມໄດ໋ນີ້ເນາະ ບໍ່ພອນ. ເພິ່ນວ່າເປັນລາວເຂົ້າເພິ່ນ ເປັນລາວເຂົ້ານີ້ເພິ່ນກໍແປງໃຫ້ພີ່ນ້ອງ. ແປງ ພີ່ນ້ອງເອີຍ ເປັນເຮືອນໃຫ້ເພິ່ນ. ດຽວຊິຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ໂດຍ ຂໍອະນຸຍາດຂຶ້ນໄປເດີ. ໂດຍ ເບິ່ງໄດ້ຢຽບ ໂດຍ ປ້າ ຮຸ້ຍ ປ້າດໂທ້ ເອີຍ ເອີຍ ພີ່ນ້ອງ ນີ້ ໂອ້ຍ ໂອ້ ໂອ້ຍ ອັນນັ້ນກໍຫັກອີກ. ມາ ປ້າດໂທ້ ໂອ້ຍ ພີ່ນ້ອງເອີຍ ປ້າ ບໍ່ພໍ ລະວັງເດີ ໂຕໃຫຍ່. ອັນນີ້ສະພາບບ່ອນເຮົາຢູ່ ເຮັດຢູ່ເຮັດກິນແນວນີ້ເນາະ. ແມ່ນລະ. ເວລາເຮົາຫຼັບເຮົານອນນີ້ ເຮົານອນກັນຈັ່ງໃດນີ້ຫະ? ນອນແບບນີ້ແຫຼະ. ໂອ້ ຜ້າຫົ່ມແພປົກນີ້ກໍແບບຊີ້ເນາະ. ແມ່ນລະ. ປ້າດໂທ້ ຂໍອະນຸຍາດເດີພີ່ນ້ອງຜູ້ ນອນດູເດືອນດູດາວເນາະ. ແມ່ນ. ຊົມເດືອນຊົມດາວຢູ່ນີ້ ພີ່ນ້ອງເອີຍ. ໂອ້ ຂໍອະນຸຍາດນຳ. ແມ່ນ. ນີ້ ໂອ້ ເນາະ ເຮີ້ຍ ລະວັງເດີ. ປີ 7-8 ປີນີ້ແຫຼະ. ມັນຊິທັບຫົວໄດ໋ນີ້ ຖ້າທັບນີ້ອັນຕະລາຍເດ້ ບໍ່ພໍ ລະວັງຕົກເດີນີ້ ພື້ນ. ຂໍອະນຸຍາດເດີພີ່ນ້ອງເອີຍ ຂໍອະນຸຍາດເຮືອນ ເຈົ້າຂອງເຮືອນເພິ່ນນີ້ ນີ້ທະລຸ. ອັນນີ້ລູກຕົກບໍ່ນີ້ຫະ? ແມ່ນ. ໂອ້ຍ ລູກຕົກລົງໄປເດ້ນີ້ເນາະ. ໂອ້ຍ ໄປແຮງໜັກບາດນີ້. ຈັບນີ້ໄດ້ບໍ່ນີ້? ມັນຊິບໍ່ຄຸໄປບໍ່ນີ້? ໂອ້ຍ ພີ່ນ້ອງເອີຍ ປໍ ນີ້ ມັນ ມັນຫັກ ມັນຫັກເລີຍ ມັນຫັກ ແລ້ວເຮົານອນນີ້ ເຮົາຊິວ່າຈັ່ງໃດລະບາດນີ້? ເຮົານອນເຮົາລະວັງຢູ່ບໍ່ ຫຼືວ່າໃດໆ? ຖ້າລົມແຮງໆ ຫຼັບແລ້ວບໍ່ໄດ້ລະວັງແຫຼະກັນເນາະ. ອັນນັ້ນບໍ່ໄດ້ຫຼັບນັ້ນລະວັງ. ມື້ນີ້ກິນເຜືອກກິນມັນແທນເນາະ ມີບໍ່ເຂົ້າ? ບໍ່ ບໍ່ມີເຂົ້າ. ອໍ ກິນມັນ. ປໍ ມັນກໍຫົວໃຫຍ່ອີ່ຫຼີຫຼໍ. ເອົາມາເບິ່ງດູ ມັນອີ່ຫຍັງອັນນີ້ຫະ? ໄດ້ນອນແຕ່ບ່ອນນີ້ ບໍ່ພອນ ເບິ່ງດູ ກິນມັນແທນເຂົ້າ ບໍ່ພອນ. ໂອ້ຍ ຕາຍແລ້ວພີ່ນ້ອງເອີຍ ບາດນີ້ ສຸດຍອດໄປເລີຍ ຄອບຄົວນີ້ພີ່ນ້ອງເອີຍ ຕົ້ນທຶນຊີວິດຕ່ຳເນາະ. ແມ່ນ. ບໍ່ພອນເອີຍ ເນາະ ຝົນນີ້ຕົກປຽກນີ້ ເຮົາໄປເຮັດຈັ່ງໃດກັນນອນນີ້? ເອົ້າ ເຮົາມາຊົນແຕ່ບ່ອນດຽວນີ້ບໍ່? ແມ່ນແຫຼະ. ຮະ? ແມ່ນແຫຼະ. ໂອ້ໂທ້ ລູກເຕົ້ານີ້ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ຮັກນະຄູມັນສອນແຕ່ລະມື້ ມັນບໍ່ຮອດອາທິດ. ວ່າແຕ່ສອນ ກໍພໍດີໃກ້ໂຮງຮຽນເລີຍເນາະນີ້ເນາະ. ແມ່ນ. ໂຮງຮຽນຢູ່ນີ້ເລີຍເນາະ. ແມ່ນ. ພີ່ນ້ອງເອີຍ ບໍ່ພອນ ໃກ້ໂຮງຮຽນເລີຍເດ້ ແປະກັບເຮືອນເພິ່ນເລີຍເນາະ. ແມ່ນ. ປໍ ອັນນີ້ວ່າທຸກຍາກອີ່ຫຼີພີ່ນ້ອງເອີຍ ເຮັດຢູ່ເຮັດກິນຢູ່ກໍບໍ່ພໍ ເພິ່ນວ່າ ນ້ຳຖ້ວມເຂົ້າຄູ່ປີເນາະ. ແມ່ນ. ນານ້ຳຖ້ວມວ່າຊັ້ນຊະ. ແມ່ນ. ປີໃດນ້ຳບໍ່ຖ້ວມຈະໄດ້ກິນ. ໄດ້ກິນ ປີບໍ່ໄດ້ນ້ຳບໍ່ໄດ້ຖ້ວມ. ຫາກນານີ້ຫຼາຍບໍ່? ບໍ່ໄດ້ຫຼາຍນະນາ. ອໍ ອັນນີ້ກໍອຶດຄູ່ປີແລ້ວ ເຂົາເວົ້າຊັ້ນເນາະ. ແມ່ນ. ປາດໂທ້ ຄັນນາຍບ້ານບໍ່ບອກ ເຮົາກໍບໍ່ຮູ້ເດ້ພີ່ນ້ອງເອີຍນີ້. ແມ່ນ. ເນາະ ບໍ່ພອນ. ໂດຍ. ເພິ່ນກໍແນະນຳມາ ລະວັງມັນຫຼົ່ນມາທັບຫົວເດ້ ບໍ່ພອນນະ. ໂອ້ ພີ່ນ້ອງເອີຍ ເຮັດຈັກປີແລ້ວອັນນີ້ຫະ? ຫຶ? ວ່າເຮັດຈັກປີແລ້ວເຈົ້າເຮັດເຮືອນ? ເຮືອນນີ້ຫວາ? ໂດຍ. ປະມານ 7-8 ປີນີ້ແຫຼະ. 7-8 ປີເນາະ. ແມ່ນ. ຕັ້ງແຕ່ສ້າງຄອບສ້າງຄົວແລກໆພຸ້ນເນາະ. ແມ່ນ. ຢູ່ກັນແບບນີ້ມາຕະຫຼອດເນາະ. ແມ່ນ. ສະພາບພີ່ນ້ອງເອີຍ ໂທ້ ສູ້ເດີ ເປັນກຳລັງໃຈໃຫ້. ອັນດັບແລກກະໜ້ານ້ຳຖ້ວມນັ້ນແຫຼະເນາະ ທີ່ເຮົາອຶດເຮົາຢາກກໍໄດ້ ບໍ່ມີກຳລັງໃຈຊິເຮັດເຮືອນເຮັດຊານພຸ້ນແຫຼະພີ່ນ້ອງເອີຍ ເບິດແບບນີ້ກໍໄດ້. ໂອ້ຍ ຕາຍແຫຼະ ຊີວິດຈິງໆ ບໍ່ແມ່ນລະຄອນເດ້ນີ້ພີ່ນ້ອງເອີຍ. ຄົນທີ່ເບິ່ງນີ້ ຄົນອີ່ຫຼີ ເຮືອນອີ່ຫຼີເນາະ ບໍ່ພອນ. ໂດຍ. ວ້າ ບໍ່ແມ່ນຖຽງນາເດ້. ບໍ່ແມ່ນເນາະ. ແມ່ນ. ເພາະວ່າມັນກໍຢູ່ຕິດກັບໂຮງຮຽນເນາະ ໂຮງຮຽນອັນນ່ະ ໂຮງຮຽນປະຖົມແມ່ນເນາະ. ໂອ້ ໂດຍ ໂດຍ ໂດຍ. ໂອ້ລະ ລູກຊາຍເນາະ. ແມ່ນ. ເປັນຕາອີ່ດູສົງສານເພິ່ນເນາະ ບໍ່ພອນເນາະ. ເຮັດໄຮ່ເຮັດນາກໍບໍ່ພໍຊິໄດ້ກິນວ່າຊັ້ນ ນ້ຳຖ້ວມເນາະ. ແມ່ນ. ຂະໜາດໄດ້ກິນກໍມັນບໍ່ຫຼາຍເນາະ. ແມ່ນ. ໂດຍ ໂດຍ ເອົາອັນນີ້ອອກແດ່ນີ້. ຫຍັບເຂົ້າມາ. ພີ່ນ້ອງ ແລ້ວກໍນອນອີໆກັນນີ້ໄດ້ບໍ່? ແມ່ນ. ເຈົ້ານີ້ກະສູ້ຂະໜາດເນາະ. ແມ່ນ. ກໍຍັງບໍ່ພໍຢູ່ພໍກິນ. ບໍ່. ໂອ້ ຊິເຮັດຈັ່ງໃດລະບັດນີ້? ບັດຍາມຝົນນີ້ກອດກັນບໍ່ ຫຼືໄດ້ຢູ່? ບໍ່ ກັນນັ່ງຢູ່ແຫຼະ. ນັ່ງ ປຽກໄປແລ້ວເນາະ. ປຽກໝົດ. ຜ້າຫົ່ມເຮົານອນນີ້ ຫົ່ມເສື້ອຜ້າເຮົາເນາະ. ແມ່ນ. ເຄື່ອງຂອງໃນເຮືອນເຮົາກໍມີເທົ່ານີ້ເນາະ. ມີເທົ່ານີ້ ນີ້ພີ່ນ້ອງເອີຍ ເສື້ອຜ້າ ສິ່ງຂອງ ຄວາມທຸກພີ່ນ້ອງເອີຍ. ເບິດຄຳຊິເວົ້າແລ້ວ ຂ້ອຍເວົ້າຫຍັງບໍ່ອອກເລີຍ ແບບນີ້ສະພາບພີ່ນ້ອງເອີຍ. ແມ່ນ. ຍາມໜາວທີ່ຜ່ານມາກີ້ນີ້ ເຮົາເຮັດຈັ່ງໃດ? ເຮົາບໍ່ໜາວຢູ່ບໍ່? ໜາວກໍນອນໃນນີ້ແຫຼະ. ລູກເຈົ້ານີ້ເວົ້າລາວໄດ້ຢູ່ບໍ່? ບໍ່ ເວົ້າບໍ່ໄດ້. ບໍ່ໄດ້ເລີຍ. ເວົ້າ ເວົ້າລາວໄດ້ຢູ່ບໍ່ລູກ? ຮະ? ບໍ່ໄດ້. ບໍ່ໄດ້. ນ້ອງຫຍັງ? ບໍ່ ຊື່ຈັ່ງໃດລະ? ສົມດີ ສົມດີ. ສະບາຍດີ ສົມດີ. ສະບາຍດີເດີ ນອບອະໄຕ. ເວົ້າລາວບໍ່ໄດ້ອີ່ຫຼີ ບໍ່ພອນເອີຍເນາະ. ເວົ້າໄດ້ແຕ່ພໍ່ເນາະ ແມ່ກໍເວົ້າໄດ້ຢູ່ເນາະ. ແມ່ນ. ເດີ່ນທີ່ເຮົາຢູ່ນີ້ຂອງໃຜບໍ່? ຂອງເຂົາແຫຼະ. ມາອາໄສເຂົາຢູ່ຄືກັນເນາະ. ແມ່ນ. ບໍ່ພອນ ປາດໂທ້ ຊິເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ. ທາງວາລາກະພາກັນຜ່ານມາຈາກເຮືອນແມ່ເຖົ້າໄທເນາະ ບໍ່ພອນ. ແມ່ເຖົ້ານະກໍຢູ່ຄົນດຽວລຳບາກ ເຮືອນກໍຄືເຫັນຫັ້ນແຫຼະເນາະ ບ້ານດຽວກັນເນາະ. ບ້ານດຽວແຫຼະ ກັບແມ່ເຖົ້າໄທຫະ. ແມ່ນ. ນາຍບ້ານກໍຜູ້ນີ້ແນະນຳໃຫ້ເຂົ້າມາເລີຍ ເພິ່ນວ່າຄອບຄົວນີ້ກະລຳບາກພໍໆກັນເລີຍ ເພິ່ນວ່າເນາະ. ອ້າວ ຈັກຊິເຮັດຈັ່ງໃດພີ່ນ້ອງ. ແຕ່ລະມື້ແຕ່ລະວັນນີ້ພາກັນເຮັດອີ່ຫຍັງຊະອ້າຍ? ບໍ່ໄດ້ເຮັດອີ່ຫຍັງ ມັນບໍ່ມີທຶນບໍ່ມີຫຍັງ ກໍຢູ່ທີ່ນີ້ແຫຼະ. ບໍ່ມີບ່ອນຮັບຈ້າງຮັບຫຍັງເນາະ. ບໍ່. ອັນນີ້ມັນເປັນໂຄກ ບໍ່ພອນ ເຮັດສວນເຮັດຫຍັງກໍບໍ່ໄດ້. ເຮັດກໍບໍ່ໄດ້ນະ ມັນບໍ່ເປັນເຮັດ. ດິນນີ້ ດິນແບບມັນບໍ່ເປັນເຮັດ. ດິນແຂງເນາະ. ແມ່ນ. ມັນຢູ່ໃນດິນໂຄກພີ່ນ້ອງເອີຍ. ບໍ່ມີບ່ອນເຮັດວຽກເຮັດງານເນາະ. ບໍ່. ເຮົາກໍຢາກເຮັດວຽກຢູ່ເນາະ. ຢາກເຮັດກໍເຮົາກໍມັນ ເງິນກໍບໍ່ມີຫັ້ນ ຊິໄປຫາຮັບຈ້າງກໍບໍ່ມີເງິນກໍຊິໄປ. ເຂົາຊິເຂົ້າໃນເມືອງຫັ້ນເນາະ. ແມ່ນ. ເຂົ້າໃນເມືອງມັນກໍໄກພີ່ນ້ອງ ໄລຍະ 100 ກິໂລ. ແມ່ນ. ວ່າບໍ່ ຊົນນະບົດເຮົາເນາະ. ແມ່ນ. ນີ້ແຫຼະບໍ່ລະ ຊົນນະບົດຈິງໆ. ຊົນນະບົດແທ້ໆ ແລ້ວກະ ຊຸມເຮົາມານີ້ກະບືນມາເນາະ. ບຶກບືນມາເນາະ ມາຫາແມ່ເຖົ້າໄທ. ແມ່ນ. ແລ້ວກໍມາພໍ້ນາຍບ້ານເພິ່ນ ແລ້ວກໍເພິ່ນກໍແນະນຳມາຂໍຄວາມຊ່ວຍເຫຼືອວ່າຊຸມເຈົ້າກໍ ທາງບໍ່ຢາກຈະເວົ້າເຖິງ ເນາະ. ຄົນ ອັນນີ້ຄືຄອບຄົວເຮົາແທ້ໆເລີຍເນາະ. ແມ່ນ. ພໍ່ແມ່ເຈົ້ານີ້ຍັງບໍ່? ຍັງ ພໍ່ບໍ່ມີ ຍັງແມ່ຍັງ. ແຕ່ອອກຕ່າງແລ້ວເນາະ. ເອີ ແມ່ນ. ພີ່ນ້ອງເອີຍ ເບິ່ງນຳກັນເນາະ. ອັນນີ້ບໍ່ແມ່ນສ້າງພາບພີ່ນ້ອງເອີຍ ເລື່ອງຊີວິດຈິງໆເລີຍ ນາບ້ານເພິ່ນພາມາເບິ່ງ ເຮົາກໍເພິ່ງເຄີຍເຫັນນີ້ແຫຼະເນາະ. ລະວັງແດ່ເດີ ຍ່າງກັນນີ້ເນາະ. ແມ່ນ. ທາງນັ້ນລຸບໍ່ຫະ? ລຸ ລຸ. ນອນນີ້ ອັນນ່າ ລຽນຫົວກັນຢູ່ນີ້ເນາະ. ແມ່ນ. ເຂົາວ່າຊິມາທາງນີ້ກໍບໍ່ໄດ້ເນາະ ມັນຢ້ານໄມ້ໂຕນີ້ຫຼົ່ນທັບ. ຕ້ອງນອນຢູ່ຫັ້ນຄົນດຽວ. ບ່ອນດຽວນີ້ແຫຼະ. ຫ້າຄົນນະເນາະ. ແມ່ນ. ຫ້າຄົນ ບຽດກັນເປັນປາກະປ໋ອງພຸ້ນແຫຼະເນາະ. ແມ່ນ. ພີ່ນ້ອງເອີຍ ເບິດຄຳຊິເວົ້າ ຈົນທີ່ສຸດ ພີ່ນ້ອງເອີຍ. ເນາະ ບ່າວພອນ ເຫັນແລ້ວກະລຳບາກໃຈ ພີ່ນ້ອງເອີຍ. ຊຸມເຮົາກະນີ້ແຫຼະ ຕາມນາຍບ້ານເພິ່ນເຂົ້າມາເບິ່ງເນາະ ມາເບິ່ງຕົວຈິງເນາະ ເພິ່ນກະແນະນຳມາ ໂອ້ຍ ວ່າ ຄັນຊຸມເຈົ້າຊ່ອຍໄດ້ ເພິ່ນວ່າກະຊ່ອຍແດ່ວ່າ ທາງເຮົາກະຊ່ຳຊ່ອຍ ກະຊິມາຖ່າຍເບິ່ງເດີ ຖ່າຍໄປເລື້ອຍໆເນາະ. ແມ່ນ. ມາອັບເດດຊຸມເຈົ້າເນາະ. ແມ່ນ. ຄັນມີ ເອີ ເນາະ. ໂດຍ ບ່າວພອນ ຄືວ່າມີຜູ້ ຜູ້ໃຫຍ່ໃຈບຸນວ່າຊັ້ນຊະ. ແມ່ນ. ຜູ້ທີ່ເພິ່ນມັ່ງມີເນາະ. ແມ່ນ. ຜູ້ທີ່ເພິ່ນຢາກເຮັດບຸນເຮັດທານເນາະ. ແມ່ນ. ກັບຄອບຄົວຄົນທຸກຍາກເນາະ ເພິ່ນເບິ່ງແລ້ວເພິ່ນອີ່ດູເມດຕາສົງສານ ກະຍິນດີພີ່ນ້ອງເອີຍ ກະຍິນດີເດີພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເນາະ ເພື່ອອັນນ່າ ເພື່ອຊ່ວຍເຫຼືອວ່າຊັ້ນຊະ. ແມ່ນ. ຄຳວ່າບໍ່ມີບຸນເນາະ ຫຼືວ່າ ແມ່ນ ຄຳວ່າບໍ່ມີໃຜມາຊ່ອຍ ກະມີແຕ່ຊິຄ່ອຍມາ ທະຍອຍມາຖ່າຍໄປເນາະ. ທາງວາລະກະຊິຊ່ອຍສ່ຳທີ່ຊ່ອຍໄດ້ເນາະ. ແມ່ນ. ອ້າວ ພີ່ນ້ອງເອີຍ ກະຢາກໃຫ້ເຈົ້າສູ້ໄປອີກຄັ້ງໜຶ່ງເດີ. ແມ່ນ. ພາລູກພາເຕົ້າສູ້ໄປອີກ ຄຳວ່າເຮັດໄຮ່ເຮັດນາກະບໍ່ພໍໄດ້ກິນເນາະ ນ້ຳຖ້ວມ ບໍ່ພໍໄດ້ເນາະ. ໄປຂໍເຂົ້ານີ້ ສ່ວນຫຼາຍນີ້ໄປທາງໃດເນາະ? ໄປຂໍຢູ່ໃນບ້ານນີ້ແຫຼະ ບໍ່ຫານຂໍ. ເຮົາກິນແຕ່ເຜືອກແຕ່ມັນນີ້ບໍ່? ແມ່ນ. ອໍ ມັນນີ້ໄປເອົາມາແຕ່ໃສມັນ? ມັນເຊພຸ້ນເອົາ. ເອີ ປູກເອງ? ໂດຍ. ໄຄແນ່ເນາະ. ໂດຍ ພີ່ນ້ອງເອີຍ. ເປັນຈັ່ງໃດອ້າຍ? ນ້ຳກິນນ້ຳໃຊ້ນີ້ໄປເອົາຢູ່ໃສ? ໄກ ມັນຍາກນະ ນ້ຳກິນນະ ເອົາຢູ່ເຊນັ້ນແຫຼະ. ຫາບມາບໍ່? ຫາບເອົາ. ໄກບໍ່? ໄກ. ຈັກກິໂລ? ປະມານ 4 ຫຼັກປາຍ. ປາດ ນ້ຳກິນນ້ຳໃຊ້ ນ້ຳໃຊ້ລະຢູ່ໃນເຊນັ້ນແຫຼະ. ໄປຫາບມາແຕ່ພຸ້ນ? ໄປຫາບມາແຕ່ພຸ້ນ. ທັງກິນທັງໃຊ້ຢູ່ຫັ້ນເນາະ? ແມ່ນ. ມັນບ້ານໃກ້ນ້ຳເນາະ ບ່າວພອນ ແລ້ວກະເວລານ້ຳເຊໃຫຍ່ມາລະມັນຊິຖ້ວມບາດດຽວ. ມັນຈະດັນມາເນາະ. ດັນ ແລ້ວກະແຖວນີ້ກະເພິ່ນເຮັດໄຮ່ໄຖນານີ້ ນີ້ພີ່ນ້ອງ ນ້ຳລຸກ ນີ້ນາ ແຕ່ພໍແລ້ວມັນຖ້ວມເບິດເລີຍພີ່ນ້ອງ. ເອີ ມັນເປັນບຸ້ງເນາະ. ແມ່ນ. ບ່ອນໄຮ່ນາ ອັນນີ້ໂນນສູງຊື່ ໂນນສູງຊື່ໆນະ. ສູງ ຄັນວ່າ ອັນນ່າ ບໍ່ອຸດົມສົມບູນຊ້ຳເນາະ. ແມ່ນ. ແຫ້ງແລ້ງ. ບັດຍາມນ້ຳກໍນ້ຳອີ່ຫຼີຫຼໍ. ແຕ່ພໍແລ້ວ ຈັກອຶດຈັກຢາກເນາະ. ແມ່ນ. ອ້າຍ ພີ່ນ້ອງເອີຍ ຊິເຮັດຈັ່ງໃດຕໍ່ບາດນີ້? ເຫັນນີ້ກໍແທບຈະບໍ່ຢາກເຊື່ອເລີຍບໍ່ລະເນາະ. ບໍ່ຢາກເຊື່ອສາຍຕາພີ່ນ້ອງເອີຍ. ຖ້ານາຍບ້ານບໍ່ພາມານີ້ ກໍຄືບາງຄົນເນາະ ເພິ່ນກໍຊິວ່າ ເອົ້າ ລາວນີ້ ອັນນ່າ ເປັນຜູ້ຊາຍຄືບໍ່ເຮັດບໍ່ຫາ ສຸດແຕ່ຊິເຮັດແຕ່ຫາ ເພິ່ນວ່າ ທາງໃນບ້ານເພິ່ນກໍວ່າເນາະ. ຄວາມສາມາດກໍສ່ຳນີ້ ສຸດຄວາມສາມາດເນາະ ຕົ້ນທຶນຂອງເຮົາມັນບໍ່ຄືກັນ. ແມ່ນແຫຼະ. ຕົ້ນທຶນຂອງເຮົາມັນບໍ່ພຽງພໍ. ແມ່ນ. ໄປບໍ່ໄດ້. ເອີ ຢູ່ແບບນີ້ແຫຼະ ເນາະ. ແມ່ນ. ເຂົາວ່າໄມ້ຕອກຂອກຕາກັບຂອງຄົນອື່ນ ເຂົາບໍ່ກ້າໄປຕັດເນາະ ເອົາມາເຮັດນີ້. ບໍ່. ເຂົາບໍ່ໃຫ້ບໍ່? ເຂົາບໍ່ໃຫ້. ເອີ ຖ້າເຮົາທຸກນີ້ເຂົາແຮ່ງບໍ່ໃຫ້ເນາະ. ເຂົາບໍ່ໃຫ້ ອັນໄປເອົາໄມ້ເຂົາກໍເຂົາປັບໃໝອີກ. ເອີ ຊິເອົາມາສ້ອມແຊມເຮືອນນີ້ໃດ. ແມ່ນ. ກໍເລີຍຢູ່ຕາມມີຕາມເກີດວ່າຊັ້ນຊະ. ແມ່ນ. ລຳບາກສຸດໆ ພີ່ນ້ອງເອີຍ. ປາດໂທ້ ສູ້ໆເດີ. ໂດຍ. ສູ້ໆ ເອົ້າ ໂດຍ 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 ໂດຍ. ທາງວາລາກະຊິໄດ້ໃຫ້ກຳລັງໃຈເນາະ ມອບເງິນເນາະ ເງິນທີ່ຜູ້ໃຫຍ່ເພິ່ນຝາກໄວ້ໃຫ້ເດີ. ໂດຍ. ຊິມອບໃຫ້ເຈົ້າເປັນທຶນໄວ້ຊື້ເຂົ້າຊື້ນ້ຳກິນ. ແມ່ນ. ເນາະ ແບບວ່າ ນີ້ແຫຼະພີ່ນ້ອງເອີຍ ເຫັນສະພາບໄປຊີ້ແຫຼະເນາະ. ແມ່ນ. ເຮົາຈຳເປັນຕ້ອງຊ່ວຍເຫຼືອພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ກໍເປັນເງິນຜູ້ໃຫຍ່ເພິ່ນຝາກໄວ້ເນາະ ບ່າວພອນ. ໂດຍ. ເພິ່ນກໍວ່າຖ້າເຈີສະພາບຄົນຂໍຄວາມຊ່ວຍເຫຼືອ ເຂົາວ່າແມ່ນທຸກຍາກ ແລະເພິ່ນວ່າໃຫ້ບັນເທົາທຸກໂລດເດີ ຊ່ວຍເຫຼືອບັນເທົາທຸກເບື້ອງຕົ້ນເນາະ. ໂດຍ. ຄືເຮົານີ້ອົດເຂົ້າຢູ່ບໍ່ນີ້ ຕອນນີ້ອຶດຢູ່ບໍ່? ເອີ ກໍອຶດ ບໍ່ມີເຂົ້າຊິກິນ ເຂົ້າກິນມັນນີ້ແຫຼະ. ກິນມັນທີ່ເອົາມານີ້ໃດ. ແມ່ນ. ເອີ ນ້ຳຖ້ວມຄູ່ປີ ເຮົາໄປຫາແຫຍ່ໄຂ່ມົດດອກມົດແດງມາກິນຕາງເຂົ້າໄດ້ຢູ່ບໍ່ຍາມນີ້? ບໍ່ໄດ້ ກິນບໍ່ໄດ້. ເອີ ແລະສ່ວນຫຼາຍກໍເອົາມັນເນາະ ກິນເນາະ. ເອົາມັນ ເອົາຜັກກິນໄປນັ້ນແຫຼະ. ເອີ ໂດຍ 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 ເນາະ. ເອົາເນາະ ມີແຕ່ວ່າມື້ໜ້າມື້ໃນທາງຊຸມເຮົາກໍຊິໄດ້ມາອີກເດີ. ໂດຍ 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 ບໍ່ລະກໍຊິມອບປັດໄຈໃຫ້. ໂດຍ ຜູ້ໃຫຍ່ໃຈດີທີ່ເພິ່ນຝາກໄວ້ເນາະ. ໂດຍ. ພີ່ນ້ອງເອີຍ ທາງວາລະກໍຊິໄດ້ມອບໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ. ໂອເຄ ອັນນີ້ກໍເປັນເງິນເດີ ຂອງທາງແມ່ຕູ້ USA ເນາະ. ໂດຍ. ບັນເທົາທຸກເບື້ອງຕົ້ນເນາະ. ໂດຍ. ໄປຊື້ເຂົ້າຊື້ນ້ຳໄວ້ກິນເດີ. ແມ່ນ. ມື້ໜ້າມື້ໃນກໍຊິໄດ້ເຂົ້າມາຢ້ຽມມາຢາມເນາະ. ໂດຍ. ຖ້າເປັນຈັ່ງໃດກໍໄດ້ ພີ່ນ້ອງເອີຍເນາະ ກະຊິນີ້ແຫຼະພີ່ນ້ອງເອີຍ ຄົນທຸກຍາກກະຫຼາຍເຂົ້າຫຼາຍເຂົ້າເນາະ ທາງເຂດບ່າວຫຼ້າກັບບ່າວພອນນີ້ແຫຼະ ຜູ້ໃຫຍ່ເພິ່ນກໍຂໍມາເນາະ ທາງໃນບ້ານນີ້ແຫຼະ ມາຫາແມ່ເຖົ້າໄທກໍວ່າບໍ່ຄິດບໍ່ຝັນຈຶ່ງໄດ້ມາເຈີພົບພໍ້ເຈົ້າເນາະ. ໂດຍ. ໂດຍ. ປາດໂທ້ ເອົ້າ ຊິໄດ້ມອບໃຫ້ເດີ. ໂດຍ ໂອ້ ໂດຍ ໂດຍ ໂດຍ. ໂອ້ຍ. ສູ້ເດີ ດີໃຈຢູ່ບໍ່? ດີໃຈ. ບໍ່ ອີຫຼ້າດີໃຈຢູ່ບໍ່ລູກ? ຕາຍແລ້ວ ໄປດີໃຈ. ລູກຊາຍເນາະ ຈັກປີແລ້ວນີ້ຮູ້ເນາະ? ປະມານ 10 ປີນີ້ແຫຼະ. ເຈົ້າເດ້ຈັກປີແລ້ວ? ປະມານ 27 28 ນີ້. ເອີ ເນາະ ສ້າງຄອບຄົວແຕ່ຍັງນ້ອຍເຈົ້າກໍເນາະ. ແມ່ນ. ລູກກໍ 10 ປາຍປີ. ມີລູກສາວຜູ້ດຽວເນາະ. ແມ່ນ. ເພິ່ນກໍໜ້າຕາດີເນາະ. ເອີ ເປັນຕາແພງຕະມຸດຕະໄມຢູ່ເນາະ. ໂດຍ. ເອີ ພີ່ນ້ອງເອີຍ. ເອົ້າ ສູ້ເດີ ຈັ່ງໃດກໍສູ້ໆເດີ ສູ້ໆໄປກ່ອນ. ໂດຍ ອົດເດີ ສູ້ໆ. ໂດຍ. ທາງຊຸມເຮົາກໍຊິເຂົ້າມາຢ້ຽມມາຢາມຢູ່ບ່ອຍໆເດີ. ໂດຍ. ນີ້ແຫຼະ ແວະໄປແວະມານີ້ແຫຼະ ເຂົ້າມາຫາແມ່ເຖົ້າໄທ ເຂົ້າມາຫາຊຸມເຈົ້ານຳເດີ. ໂດຍ ໂດຍ. ອົດເອົາກ່ອນເນາະ ຖ້າມີຄວາມຄືບໜ້າການຊ່ວຍເຫຼືອຈັ່ງໃດກໍຊິໄດ້ມາບອກເນາະ ຖ້າບໍ່ມີກໍບໍ່ເປັນຫຍັງ ສູ້ໆໄປ. ໂດຍ. ເນາະ. ໂດຍ. ເຮົາກໍຊ່ອຍສ່ຳທີ່ເຮົາຊ່ອຍໄດ້ເນາະ. ໂດຍ. ກໍຊິມາອັບເດດເລື້ອຍໆເນາະ ບ່າວພອນເນາະ. ເຈົ້າ. ໂດຍ. ເອົ້າ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ. ເອົ້າ ທາງວາລາກະຊິໄດ້ກັບບ້ານກັບຊ່ອງກ່ອນພີ່ນ້ອງເອີຍ. ເອົ້າ ຂໍຕົວລ່ຳລາ. ເອົ້າ ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ໂດຍ. ໂດຍ ໂດຍ ໂດຍ.